ອັນນີ້ເປັນອີກມຸມໜຶ່ງຂອງໝູ່ບ້ານ. ອັນນີ້ຄືເສັ້ນທາງເຂົ້າໄປໃນໝູ່ບ້ານທ່ານຜູ້ຊົມເນາະ. ຈະມີສາຍນ້ຳເຊນ້ອຍເນາະ ໄຫຼຜ່ານໝູ່ບ້ານໜອງກະປາດເນາະ. ໜອງກະປາດນີ້ເປັນໝູ່ບ້ານກົກເຄົ້າເຫຼົ່າກໍ ຕັ້ງມາໄດ້ປະມານ 50 ກວ່າປີ ນັບຕັ້ງແຕ່ປີ 1975 ມາເຖິງປັດຈຸບັນ ຫຼືວ່າຕັ້ງແຕ່ປົດປ່ອຍມາເຖິງປັດຈຸບັນນີ້ ໃນປີ 2025 ນີ້ ມີສາຍນ້ຳ ອັນນີ້ເປັນສາຍນ້ຳເຊນ້ອຍ. ໜ້າເສຍດາຍທີ່ເຂົາເຈົ້າບໍ່ໄດ້ຕັ້ງເປັນວັງສະຫງວນຄືບ້ານນ້ຳທຸຍ ພີ່ນ້ອງເນາະ. ວິຖີຊີວິດຂອງຄົນເຂດນີ້ ນີ້ແຫຼະ ອາໄສແມ່ນ້ຳນີ້ເປັນຫຼັກເນາະ ບໍ່ວ່າຈະເປັນການອາບນ້ຳ ຊົມໃຊ້ນ້ຳເນາະ ໜຶ້ງເຂົ້າເປົ່າໄຟ ແຕ່ງຢູ່ຄົວກິນ ຄົບໝົດຢູ່ໃນບັນຍາກາດໃນໝູ່ບ້ານແຫ່ງນີ້. ອັນນີ້ຄືເຮືອນຊານຂອງຊາວບ້ານລິມແມ່ນ້ຳເຊນ້ອຍ ເຊນ້ອຍ ພີ່ນ້ອງເນາະ. ມີສັດລ້ຽງງົວຄວາຍຂອງເພິ່ນນີ້ຫຼາຍໆເລີຍນີ້. ວິຖີຊີວິດແບບລຽບງ່າຍດັ້ງເດີມພີ່ນ້ອງ ມີເຮືອນຊົນເຜົ່າບຣູເນາະ ຊົນເຜົ່າຜູ້ໄທແດ່ເນາະ ປະປົນກັນ. ງົວຄວາຍສັດລ້ຽງເຕັມເລີຍ ມີເຮືອນແປ້ນບູຮານດັ້ງເດີມ ຕົ້ນມະພ້າວສູງ ພີ່ນ້ອງເອີຍ. ອັນນີ້ຄືຂົວປະຈຳໝູ່ບ້ານ ພີ່ນ້ອງເນາະ ຂົວທີ່ຊາວບ້ານສັນຈອນໄປມາ ກ່ອນຈະເດີນທາງໄປໃສກໍຕ້ອງນີ້ລະ ຜ່ານເສັ້ນທາງໂຕນີ້ ເພາະວ່າບ້ານນີ້ຢູ່ຟາກນ້ຳເຊນ້ອຍ. ເປັນເຮືອນບູຮານເກົ່າແກ່ດັ້ງເດີມ. ຖືວ່າວິຖີຊີວິດຂອງຄົນໃນເຂດນີ້ເປັນຄົນທີ່ມີອັດທະຍາໄສດີ. ເວລາເຮົາເຂົ້າໄປຫາສຳພາດກໍຍິ້ມແຍ້ມແຈ່ມໃສດີເນາະ. ງົວຄວາຍສັດລ້ຽງເພິ່ນຫຼາຍໆ. ບ້ານນີ້ສະແດງເຖິງຄວາມສາມັກຄີຮັກແພງ ເປັນຈິດໜຶ່ງໃຈດຽວ ສ້າງບ້ານແປງເມືອງໂດຍແທ້ຈິງ. ເຮືອນຊານກໍມີການປ່ຽນແປງເນາະ ຂະຫຍາຍອອກໄປເລື້ອຍໆເນາະ. ຍາມນີ້ມາເດືອນ 11 12 ນີ້ກໍເພິ່ນກໍເລີ່ມປູກຜັກໝີ່ຊີຊໍ ຫຼັງຈາກເກັບກ່ຽວຜົນຜະລິດ ຜົນລະປູກເນາະ ເອົາເຂົ້າເອົານ້ຳຂຶ້ນເລົ້າຂຶ້ນເງ່ຍ ແລ້ວກໍເລີ່ມເຮັດສວນຜັກ ພືດຜັກສວນຄົວໄວ້ຢູ່ໄວ້ກິນພີ່ນ້ອງ. ບັນຍາກາດຍາມນີ້ເອົາລູກເອົາຫຼານພີ່ນ້ອງ.